ນ້ຳໃສ ນ້ຳເຢັນ ຄັກນະ ເໝາະສຳລັບການຫາຢູ່ຫາກິນ. ອັນນີ້ຄືເອີ້ນວ່າຜາສະຫງີ ມັນຈະສູງໄວ້ນີ້ແຫຼະ ເປັນເອກະລັກຂອງບ້ານບູລະແຕບເລີຍ. ໃສ່ກະຕຸກນ້ອຍໆເລີຍຕັກເນາະ ບໍ່ໄດ້ເອົາກະຕຸກໃຫຍ່ ກະຕຸກນ້ອຍເລີຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍກຳລັງຊິເດີນທາງໄປບ້ານລະແຕບທຸກຄົນ ເຊິ່ງຫ່າງຈາກຈຸດບ້ານບູນີ້ກະ ວິດີໂອກ່ອນໆທີ່ເຮົາຖ່າຍທອດວິຖີຊີວິດໝູ່ບ້ານລຶກລັບ ບັນຍາກາດຍາມເຊົ້າ ຕອນສວາຍໆນີ້ ຊຸມເຮົາຊິເດີນທາງໄປບ້ານລະແຕບ ຫ່າງຈາກຈຸດນີ້ໄປກໍປະມານ 4 ກິໂລແມັດ ຫຼື 4 ຫຼັກປະມານນີ້ນະທຸກຄົນເອີຍ. ເປັນເສັ້ນທາງທີ່ ໂອ້ໂຫ ທຳມະຊາດງາມ ເຮົາມາເຫັນແລ້ວເຮົາຕື່ນເຕັ້ນ ແລ້ວກະດີມົກດີໃຈທີ່ໄດ້ເຫັນທຳມະຊາດແປກຫູແປກຕານະ. ເອົາ ເຮົາຊິໄປຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າບຣູ ພາທຸກຄົນໄປທ່ຽວຊົມທຳມະຊາດທີ່ງາມໆນະ ແປກຫູແປກຕາ ສິ່ງໃໝ່ໆທຸກຄົນເອີຍ. ພູໂຕນີ້ກໍຈະຍາວມາແຕ່ພຸ້ນນະ ມາແຕ່ບ້ານປະຍຸຍ ເສັ້ນທາງການເດີນທາງຂອງຕົວເຮົາມາຕອນແລກໆພຸ້ນລະ. ຊາວບ້ານນີ້ຈະຖາງໄຮ່ຢູ່ລຸ່ມນີ້ນະ ຢູ່ລຸ່ມນີ້ເປັນເນື້ອທີ່ທຳການຜະລິດຂອງເຂົາ ແລ້ວກໍມີແມ່ນ້ຳສາຍຢູ່ນີ້ແຫຼະ ແມ່ນ້ຳຫ້ວຍສະລີຈະໄຫຼລົງໄປເລີຍນະ ຜ່ານໝູ່ບ້ານລະແຕບ ພີ່ນ້ອງເອີຍ. ພູຢູ່ເທິງນີ້ເຂົາເຈົ້າກໍເປັນເນື້ອທີ່ອັນທີ່ວ່າເອົາໄວ້ລ້ຽງງົວລ້ຽງຄວາຍ ແລ້ວກໍບ່ອນທຳມາຫາກິນ ບ່ອນເສາະຫາເຄື່ອງປ່າຂອງດົງມາຂາຍມາກິນ ມາເປັນອາຫານນະ. ຢູ່ໃນນີ້ນີ້ຈະເປັນພູທີ່ມີວິວທຳມະຊາດທີ່ສວຍງາມນະ. ໃນເມື່ອກ່ອນຈະເປັນພູຫົວໂລ້ນເດີທຸກຄົນ ເປັນພູຫົວໂລ້ນ ເນື່ອງຈາກວ່າມີຜົນກະທົບມາຈາກລະເບີດແຕ່ຍຸກສົງຄາມພຸ້ນແຫຼະນະ. ແລະຕໍ່ມາໄລຍະໜຶ່ງກໍຕົ້ນໄມ້ນີ້ກຳລັງເລີ່ມປົ່ງຂຶ້ນມາ ແລ້ວກໍເລີ່ມກຳລັງຊິມີປ່າໄມ້ທີ່ຂຽວງາມໄດ້ດຽວນີ້. ຢູ່ລຸ່ມນີ້ຈະເປັນແມ່ນ້ຳທີ່ມີປູປາໜ້ານ້ຳຫຼາຍນະ ຊາວບ້ານກໍອາໄສຫາປູຫາປາຕາມຫ້ວຍແຫຼະ. ປະ ພຸ້ນແຫຼະ ເຮົາຊິໄປພຸ້ນ ເສັ້ນທາງການເດີນທາງເຮົາຊິໄປບ້ານໂຕພຸ້ນແຫຼະ ນຳຕາມສາຍທາງ. ເສັ້ນທາງໂຕນີ້ກໍກຳລັງໄດ້ຮັບການບຸກເບີກມາໃໝ່ໆເລີຍນະ. ໂອ້ ມີບໍລິສັດເປັນລະບົບເຂົ້າມາເຮັດເສັ້ນທາງລະຫວ່າງບ້ານກັບບ້ານ ຕໍ່ໆໄປຈົນເອາະສອດເຊີເຂດຈຸດຊຸມລາດຫໍ້ ຫຼື ຕາແສງລາດຫໍ້ພຸ້ນແຫຼະທຸກຄົນນະ. ເປັນເສັ້ນທາງໃນຊົນນະບົດ. ໃນເມື່ອກ່ອນເສັ້ນທາງໂຕນີ້ຈະຫຍຸ້ງຍາກນະ. ເພື່ອນຮ່ວມງານເຮົາມື້ນີ້ກໍໄປກັບບ່າວໃຈ Channel ຄືເກົ່າພີ່ນ້ອງເອີຍ. ຊ່ວງນີ້ບ່າວໃຈມາລຸຍຊົນນະບົດນຳ ຜອ. ອັນນີ້ຄືເນື້ອທີ່ທຳການຜະລິດຂອງເຂົານະ ເປັນໄຮ່ເກົ່າ ໄຮ່ໃນປີຜ່ານມາ. ແຖວນີ້ເຂົາເຈົ້າເຮັດໄຮ່ປູກເຂົ້ານີ້ໄດ້ເຂົ້າດີໄດ໋ແຖວນີ້ໄດ໋. ແຕ່ລະຄອບຄົວນີ້ຕ່ຳສຸດນີ້ ໂອ້ ບາງຄົນໄດ້ 100 ປາຍກະສອບນີ້. ໄປ ເພື່ອນຮ່ວມງານເຮົາ ເພື່ອນຮ່ວມທີມນະ. ເຮົາຊິເດີນທາງໄປເລື້ອຍໆ. ຖ້າວ່າເປັນຍາມຝົນນີ້ ເສັ້ນທາງນີ້ມີແຕ່ຂີ້ຕົມນະ ໄປມາຍາກ. ຂ້ອຍກໍບໍ່ໄດ້ຄ່ອຍໄດ້ມາດອກຊ່ວງຍາມຝົນ ເນື່ອງຈາກມັນທາງຍາກ ລະເວລາເຮົາໄປແລ້ວມັນເມື່ອຍທຸກຄົນເອີຍ ກໍເລີຍບໍ່ໄດ້ມາຄ່ອຍມາທ່ຽວແຖວນີ້ປານໃດ. ແຕ່ຍາມໜ້າແລ້ງໂອເຄ ໄປມາໄດ້ສະບາຍ. ໃນເມື່ອກ່ອນຢູ່ນີ້ຈະເປັນເນື້ອທີ່ທີ່ເປັນບ້ານເກົ່າຂອງເຂົາໄດ໋ນະ. ບ້ານເກົ່າໃນເມື່ອກ່ອນນະ ບ້ານລະງີນີ້ ເຂົາເຈົ້າຈະມາຕັ້ງບ້ານເຮືອນຢູ່ນີ້ ໂດຍສະເພາະຄືຄຸ້ມບ້ານລະແຕບ ທີ່ຄຸ້ມບ້ານທີ່ເຮົາຈະໄປນີ້ ເຂົາຈະມາຕັ້ງບ້ານຢູ່ນີ້. ນີ້ ມີກົກມະມ່ວງ ມີກົກມະມີຢູ່ນີ້ແຫຼະ ບ້ານເກົ່າ. ຕໍ່ມາໄລຍະໜຶ່ງເຂົາເຈົ້າກໍເລີຍຍ້າຍຫຍັບລົງໄປຢູ່ລຸ່ມນີ້ ກໍເລີຍເປັນຊື່ວ່າບ້ານລະແຕບໃນປັດຈຸບັນນະ. ອັນນີ້ກົກມະມ່ວງຕັ້ງເທິງເລີຍ ສອງສາມກົກ ຫຼາຍໄດ໋. ອັນນີ້ເຂົາເອີ້ນວ່າມີຫ້ວຍສາຍໜຶ່ງໄຫຼລົງມານີ້ປະກົບກັນຢູ່ລຸ່ມນີ້ແຫຼະ. ອັນນີ້ເຂົາເອີ້ນວ່າຫ້ວຍພະຮ່ອງນະ ຫ້ວຍພະຮ່ອງເປັນພາສາຂອງຊົນເຜົ່ານະ. ໃນເມື່ອກ່ອນທາງມັນຈະຫຍຸ້ງຍາກໄດ໋ຢູ່ຈຸດນີ້ ແຕ່ວ່າຕອນນີ້ເຂົາເຈົ້າເອົາລົດແມັກໂຄມາຈົກມານັ້ນ ບຸກເບີກໄປໃໝ່ ກະໂອເຄຢູ່ ໄປມາສະດວກສະບາຍ. ໂອ້ ໄດ້ຫາມຫ້ວຍໄດ້ຢູ່ນີ້. ຫາມຫ້ວຍ ຫາມຫ້ວຍ. ໂອ້ ມີລົດບໍລິສັດລ້ານຊ້າງໄດ໋ ຢູ່ນີ້. ຢູ່ໃນຫ້ວຍນີ້ເຂົາເອີ້ນວ່າຫ້ວຍພຣອງ, ຫ້ວຍພຣອງນີ້ເປັນຄຳສັບຂອງຊົນເຜົ່າບຣູ ຈະມີແມ່ນ້ຳສາຍນີ້ຫຼໍ່ລ້ຽງຊີວິດຂອງໝູ່ບ້ານທັງສອງນະ, ບ້ານບູກັບບ້ານລະແຕບນີ້ແຫຼະ. ຈະເຕັມໄປດ້ວຍປ່າໄມ້ໄຄນີ້ ເຕັມຢູ່ນີ້ລະໄມ້ໄຄນີ້ ປູປາໜານ້ຳພໍໄດ້ກິນໃນຫ້ວຍນີ້ນະ. ເອົາ ເຮົາຊິພາທຸກຄົນທ່ຽວຊົມເບິ່ງທຳມະຊາດໃນລະຫວ່າງການເດີນທາງທຸກຄົນນະ. ເປັນນ້ຳທີ່ໃສເຢັນ ເປັນວັງ ວັງປາ. ຖ້າວ່າເຮົາມານອນກິດຈະກຳນອນປ່ານີ້ກະຈະເອົາມອງມາລົງ ມາແຊ່ໄວ້ຢູ່ນີ້ ໃນຍາມຕອນແລງ ຕອນເຊົ້າມາເຮົາຢາມກໍພໍໄດ້ກິນນະ. ມານີ້ເຮົາໄດ້ຍິນສຽງນົກ ສຽງໜູ ສຽງສາຍລົມພັດມາຈາກທຳມະຊາດ. ໂອ້ໂຫ ມານອນປ່າຢູ່ນີ້ໂອເຄ ຜູກເປຕະຫຼອດ ນອນຢູ່ແຄມທາງນີ້ ໄດ້ເລີງໄດ໋ນີ້. ກິດຈະກຳນະ ຄິດໄວ້ ຍາມກາງຄືນມາເຮົາການເຂດຕະໂອດຢູ່ນີ້ ໄດ້ເລີງ. ອັນເດ ໂອ້ ຄັກໆໆ ເປັນທຳມະຊາດທີ່ງາມ. ໃນລະຫວ່າງການເດີນທາງ ຣີວິວທຳມະຊາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ. ອັນເດ ເຫັນບໍ່ ເຂົາມາຫາປູຫາປາເດ້ນີ້ ເຂົາມາຫາປາຢູ່ນີ້ ແລ້ວກໍດັງໄຟຢູ່ນີ້. ຄັກເນາະ. ນີ້ບ່ອນດັງໄຟເຂົາເຈົ້າ ເຂົາເຈົ້າປີ້ງປາຢູ່ນີ້ແຫຼະ. ອໍ ໂທ້ ໂອ້ ມັນເປັນວັງນະ ປາມັນຈະເຫົ່າຢູ່ໃນຖ້ຳ. ອັນເດ ນ້ຳໃສ ນ້ຳເຢັນ ຄັກນະ. ເໝາະສຳລັບການຫາຢູ່ຫາກິນ. ນີ້ ສາຍລົມ ສາຍລົມນີ້ເຢັນພັດມາແຕ່ພຸ້ນແຫຼະ ມາແຕ່ພູ ກະແທກກັບໜ້າຜາເລັກໆນ້ອຍໆນີ້ ກໍເຮັດໃຫ້ອາກາດນີ້ເຢືອກເຢັນ. ສະອອນທຳມະຊາດພີ່ນ້ອງເອີຍ. ດົນແລ້ວຂ້ອຍບໍ່ໄດ້ມາແຖວນີ້ ດົນແລ້ວທີ່ບໍ່ໄດ້ເຂົ້າມາປ່າ ໄດ້ມາສຳຜັດກັບກິ່ນອາຍຂອງທຳມະຊາດຈາກພູຜາປ່າດົງ ຈາກສາຍນ້ຳລຳທານ ກະມີຄວາມສຸກຢູ່ໃນໂຕແລ້ວທຸກຄົນເອີຍ. ນີ້ອາບນ້ຳຢູ່ນີ້ ໂຕນໂດດຖວາມລົງນີ້ຄັກຂະໜາດເລີຍ. ແຊ່ມອງຢູ່ນີ້ ຫາປູຫາປາ ປານີ້ໜ້າຈະຫຼາຍ. ແມ່ນ້ຳໂຕນີ້ມັນຈະໄຫຼຕະຫຼອດແລ້ງຕະຫຼອດປີເລີຍ. ບໍ່ມີມື້ແຫ້ງນະ ສະນັ້ນເໝາະທີ່ສຸດສຳລັບການເຮັດນາ ແຕ່ວ່າຕ້ອງມີທຶນທີ່ຫຼາຍນະ ເພື່ອປານເປັນຊົນລະປະທານ ແລະ ອັດນ້ຳເຂົ້ານາ ເອົາຂຶ້ນບ່ອນເນື້ອທີ່ທີ່ສູງ ມີກົກໄມ້ໄຮ່ ມີຕົ້ນໄມ້ກິນໝາກຫຼາຍໆນີ້ ໂດຍສະເພາະກໍຄືໝາກສານ ຕົ້ນໝາກສານນັ້ນນີ້ນະ. ອັນນີ້ຄືເນື້ອທີ່ບ້ານເກົ່າຂອງເຂົານະ ຢູ່ເທິງນີ້ຈະເປັນບ້ານເກົ່າເດີ. ອໍ ເສັ້ນທາງ ເສັ້ນທາງທຸກຄົນ ແຕ່ກະພູມີຫຼາຍໄປເລີຍນີ້. ໂອ້ໂຫ ຖ້າວ່າຝົນຕົກນີ້ໄຫຼລົງເລີຍເດ້ນີ້. ອໍ ມັນກະສະບາຍດອກ ເຖິງຂັ້ນວ່າຫຍຸ້ງຍາກນີ້. ໂອ້ ໂອ້ໂຫ ສະໄຫຼລົງເລີຍເດ້ນີ້. ເບຣກບໍ່ຢູ່ເດ້ພີ່ນ້ອງ ມັນຕ້ອງໄຫຼລົງເລີຍ. ໄດ້ອົດທົນລົດໃນການເດີນທາງດີ. ມາຮອດເຂດນີ້ຈະມີຂີ້ຝຸ່ນໄດ້ໜ້ອຍໜຶ່ງ. ເສັ້ນທາງໃນຊົນນະບົດ ມ່ວນດີ. ນີ້ ແມວ ຫູຍ ເຫັນບໍ່ ໜ້າຜາຕ່າງສົງອົກ. ອັນນີ້ແຫຼະເອກະລັກຂອງບ້ານລະແຕບ ບູລະແຕບ ຈະມີໜ້າຜາ. ນີ້ ຢູ່ນີ້ມີຖ້ຳປະຫວັດສາດໃດ ມີຮູ້ວ່າຖ້ຳເພິ່ນລະບຸ ທ່ານຜູ້ນຳເຮົາເບື້ອງຫວຽດນາມນະ ທ່ານຜູ້ນຳເບື້ອງຫວຽດນາມນີ້ ໃນຍຸກສົງຄາມນະ ມີຖ້ຳລີ້ໄພຢູ່ນີ້ ຕັ້ງເທີເລີຢູ່ນີ້ ເຫັນບໍ່? ຢູ່ນີ້ມີອັນນັ້ນໄດ໋ ມັນຊິມີຖ້ຳລີ້ໄພສົງຄາມຢູ່ນີ້ ຢູ່ເນີນີ້ ຖະຫຼົ່ມເນາະ. ໜ້າຈະພຸ້ນແຫຼະ ທາງຫຼັງພຸ້ນລະ ມີຖ້ຳ ໃນສະໄໝສົງຄາມເຂົາເຈົ້າມາຫຼົບຍົນຍິງຢູ່ນີ້ ເພາະວ່າເຂດນີ້ກໍເປັນເຂດໜຶ່ງທີ່ວ່າມໍລະສຸມຂອງສົງຄາມນະ ສົງຄາມປົດປ່ອຍໃນຍຸກພຸ້ນລະ ປົດປ່ອຍຫວຽດນາມ ປົດປ່ອຍລາວພຸ້ນລະ. ຕັ້ງສະເກີຢູ່ ໂອ້ ງາມເນາະ. ເລີ່ມໄດ໋ ນັບແຕ່ຄານີ້ໄປຈົນຮອດບ້ານໂປ່ງດິນໝໍ້ ຮອດເຂດຕາແສງພະບັງນະ. ນະ ຈະເປັນພູຫີນພູຜາ ພູຫີນນ້ຳໜໍ່ ພູຫີນປູນຈັ່ງຊີ້ລະພີ່ນ້ອງເອີຍ. ພຸ້ນ ບ້ານເຮົາຊິໄປຢູ່ພຸ້ນລະ. ອັນນີ້ຄືເອີ້ນວ່າຜາສະຫງີ້ ມັນຈະສູງນີ້ແຫຼະ ເປັນເອກະລັກຂອງບ້ານບູລະແຕບເລີຍ. ຢູ່ລຸ່ມນີ້ຈະເປັນເນື້ອທີ່ເຂົາເຈົ້າຊິເຮັດນາ ແຕ່ວ່າມັນກໍມີນ້ຳ ເຂົາເຈົ້າກໍເລີຍຂຸດໄປແລ້ວກໍປະເດ້ນະ ມັນມີແຫຼ່ງນ້ຳທີ່ຫຼໍ່ລ້ຽງຕົ້ນເຂົ້າ. ໂອ້ ທຳມະຊາດງາມຫຼາຍ ເປັນພູຜາຫີນ. ບ້ານນີ້ເປັນບ້ານລະແຕບ ຂອບເຂດບ້ານລະແຕບນີ້ຈະມີຝູງສັດປ່ານີ້ຫຼາຍ. ບາງຄັ້ງນີ້ໄດ້ຍິນຊາວບ້ານການບອກເລົ່າຂອງເຂົາວ່າ ຊິມີທະນີ ບັນດາທະນີມາຮ້ອງໂຫຍຫວນຢູ່ນີ້ບາງມື້ບາງຊ່ວງນະ ໂດຍສະເພາະຄືລະດູຝົນມັນຫາຢູ່ຫາກິນ. ໃນຍາມກາງຄືນນະ ໂຕຄຸງໂຕດຳໆ ມັນຊິມານອນຢູ່ໜ້າຜາໂຕນັ້ນນະ ເປັນບ່ອນທຳມາຫາກິນຂອງສັດປ່ານະ. ຈະມີຖ້ຳຫຼົບໄພສົງຄາມຢູ່ນີ້ ມີຮູ້ວ່າຢູ່ຈຸດ ໜ້າຈະຢູ່ຈຸດນັ້ນໃນສົງຄາມ. ແລ້ວດ້ານນີ້ຈະເປັນສວນແຄມຂອງຊາວບ້ານລະແຕບເຮົານີ້ ເຂົາເຈົ້າຕັດ ຕັດ ຕັດເອົາດອກມັນນະ ເອົາແລ້ວຄືຕັດເລີຍ ຕັດເພື່ອໃຫ້ມັນປົ່ງໜໍ່ຂຶ້ນມາໃໝ່ ແລ້ວກໍປີໜ້າມັນຈະງົດງາມກວ່ານີ້ ເປັນກໍໃຫຍ່ກວ່ານີ້ນະ. ຕັດແລ້ວນີ້ຮອດມີເຫິງເຂົາເຈົ້າກໍຈູດນະ ເຂົາເຈົ້າເອົາດອກມັນແລ້ວນີ້ ເຂົາເຈົ້າກໍຈູດ ຈູດແລ້ວໃຫ້ມັນປົ່ງມາໃໝ່ ແລ້ວຕົ້ນແຄມເຂົາເຈົ້າກໍງອກງາມຂຶ້ນກວ່າເກົ່ານະ ສ້າງລາຍຮັບປີຕໍ່ໄປອີກ. ອ້າວ ຕອນນີ້ເຮົາເດີນທາງມາຮອດແລ້ວພີ່ນ້ອງເອີຍ. ອັນນີ້ເຂົາເອີ້ນວ່າບ້ານລະແຕບ ນີ້ ເປັນບ້ານທີ່ງົດງາມ ພູຜາຫີນທຸກຄົນ ຕັ້ງເທິນເລີຢູ່ກາງໝູ່ບ້ານນີ້ໂລດ. ອັນນີ້ຈະເປັນສູນການຮຽນຮູ້ຊຸມຊົນນະ ສນຫ ເຂົາເອີ້ນ ສູນການຮຽນຮູ້ຊຸມຊົນ ເຂົາຝຶກອົບຮົມວິຊາຊີບຢູ່ນີ້ແຫຼະ. ອັນນີ້ເປັນໂຄງການ DAA ໃນມື້ກ່ອນ ແຕ່ປີ 2020 ພຸ້ນລະ. ເດ້ ມາປີນີ້ມີແປກເດີ ເພາະວ່າປີກ່ອນໆນີ້ຊາວບ້ານນີ້ມີທັນມາປຸກເຮືອນຢູ່ແຖວນີ້. ມາປີນີ້ປຸກເຮືອນເຕັມແລ້ວ ພວກເຂົາເຈົ້າພາກັນແຍກຍ້າຍຂະຫຍາຍຄອບຄົວມາພີ້. ເອົາ ອັນນີ້ຄືໝູ່ບ້ານລຶກລັບ ຫຼືວ່າບ້ານລັບແລ. ອ້າວ ເຮົາຊິຈອດລົດໄວ້ນີ້ພີ່ນ້ອງເອີຍ. ຈຶກ ປາໂທ້ ມານອນຢູ່ນີ້ແຕ່ລະຄັກເນາະ. ມານອນນີ້ສຸດເຢັກເລີຍ ເປັນບ້ານທີ່ມີວິວທຳມະຊາດທີ່ງາມພຸ້ນ ສ່ອງເບິ່ງໜ້າຜາເລີຍເດ້. ອໍ ຫັ້ນ ຜູ້ເຖົ້າຢູ່ເຮືອນ ຢູ່ກັນແບບງຽບໆ ບໍ່ມີໄຟຟ້າໃຊ້ກໍຕາມ ເຂົາເຈົ້າຢູ່ກັນແບບຄວາມສຸກເລີຍ. ບ້ານລະແຕບ ຄຸ້ມລະແຕບ ແຕ່ເປັນຊື່ບ້ານກາຈ້ຳຄືບ້ານລະງີນະ. ມາຊວນ ມາຊວນກັນເດີ. ດົງໄໝເນາະ ເສຍຕາເຈົ້າກະ ພັກຜ່ອນຢູ່ເຮືອນ. ກ່ອນກະມັນປະຕະ ກ່ອນເຈົ້າປະຕະ ຕາສະໄດເນາະ ຕາດແລ້ວບໍ່? ຕາເຕື້ອ ໄອ້ເຕື້ອ ອີເດີເຕື້ອ. ອໍ ໄປເອົາດອກແຄມ. ເອົາມາປີນີ້ແມ່ເພິ່ນກໍຍັງຢູ່ດີມີແຮງແຂງແຮງຄືເກົ່າ. ເຮົາມາປີກາຍນີ້ກໍຫຶ້ມເມື່ອຍຕັ້ງໃນເສຍ ຄືເພາະກໍໝໍໄຫ້ເນາະ. ໂອ້ ບ້ານເຮືອນ ຢາໃນນີ້ ໂປນດົງ ເຊີງດົງ ຢາໃນ. ບໍ່ລະ ເອົາເຕີ ໃນໃບເອີດນີ້ເນາະ ນະ ເຈົ້າຄືບໍ່ໄດ້ຢາຮະ. ອໍ ຫຼານເຈົ້າ ຫຼານເຈົ້າລະແຍກຄອບຄົວມາຢູ່ນີ້. ອໍ ແຍກຄອບຄົວໃໝ່. ອໍ ເປັນຫຼານລາວ ສ້າງຄອບຄົວແລ້ວກໍເກີດດົງທີ່ຢາເລີຍ ຢາເລີຍ. ອໍ ເກີດດົງ. ຫັ້ນເດ ຢາແຕ່ປີປະເລີຍແຕ່ ເນາະ ສະອອນບ້ານເຮືອນທຸກຄົນ. ໂອ້ ສຽງນົກຮ້ອງກຸກກຸກກຸກມາຈາກໜ້າຜາ ງຽບສະຫງົບເດີ ເພາະວ່າລູກຫຼານນີ້ໄປໄດ໋ ເກດມີແຕ່ຜູ້ເຖົ້າເທົ່ານັ້ນທີ່ຈະຢູ່ເຮືອນ. ໃນເຮືອນຫຼັງນັ້ນມີຜູ້ໜຶ່ງຢູ່ຫັ້ນ ຢູ່ກັນແບບງຽບໆ ໄດ້ຍິນແຕ່ສຽງໄກ່ຂັນ ສຽງນົກຮ້ອງຈາກທຳມະຊາດ ສຽງແບ້ກະໂລງງົວກະໂລງຄວາຍ. ອໍ ຂ້ອຍມີນີ້ເຍີະມາເບິ່ງບ່ອນທີ່ຫຼູຫຼາດ ມາເບິ່ງແບບນີ້ ມາເບິ່ງທຳມະຊາດທີ່ງາມນີ້ກໍໂອເຄນະ. ສຽງນົກຮ້ອງຈາກທຳມະຊາດ ດົນຕີຈາກທຳມະຊາດທັງນັ້ນເລີຍແຖວນີ້. ເປັດໄກ່ເຂົາເຈົ້າຫຼາຍນະ ໄກ່ນີ້ ແຖວນີ້ມັນມີສັດທີ່ຈະ ເຂົາເຈົ້າຊື້ມາຈາກຕະຫຼາດລະ ມັນກໍເລີຍມີໄດ້ຕິດພາກ ມີໄດ້ຕິດພະຍາດສັດປີກມານຳ. ໄກ່ເຂົາເຈົ້າຫຼາຍໆໃນແຕ່ລະປີ. ເດ້ ເຮືອນຫຼັງນີ້ຈະເປັນເຮືອນແປ້ນ ແອ້ມດ້ວຍແປ້ນ ແຕ່ມຸງດ້ວຍຫຍ້າຄາເດ້. ບ້ານສວນເອີຍ ໂອ້ ໄຕ້ນີ້ກາງຄືນເນາະ ໄຟຟ້າເນາະ ໄຟຟ້າແສງຕາເວັນ. ອໍ ເຮັດໄປເລີຍນີ້ ຕະໂຣ. ອໍ ເຈົ້າຊິລ້ຽງປາຢູ່ຫັ້ນ ບ້ານເຊຍ ອິດເດີແຕ່ລະ. ອໍ ເອົານ້ຳມາແຕ່ພູ້ ພຸ້ນ ຜູ້ໃດເພິ່ນຊິຕໍ່ນ້ຳມາແຕ່ພູ້ພຸ້ນເດ້ ມັນມີຫ້ວຍນ້ອຍພຸ້ນ. ໂອ້ ໃຊ້ງົບປະມານຫຼາຍ ຫ້ອຍໄປໜ້ອຍໜຶ່ງເດີເນາະ. ໂອ້ ນ້ຳໄຫຼຢູ່ພີ້ ລາວຕໍ່ມາແຕ່ພຸ້ນເດ້. ອໍ ລາວກຳລັງປູກແປງໂຮລາວ ລາວຊິລ້ຽງປາຢູ່ນີ້ ເບິດອ່າວເຊຍຕົວນີ້ເນາະ. 7 ແມັດ 7 ແມັດ ຂຸດເອງເລີຍ ເອົາຊວນຂຸດ ປິເຈາະນົວເຈາະຊັ້ນ ເຈາະນົວເຈາະຊັ້ນ. ອໍ ເພື່ອຊິໄດ້ໜອງເນາະ ພິລຶກອີ່ຫຼີຄວາມພະຍາຍາມຂອງລາວນີ້ ເອົາຈົກເອົາຊວນມາຂຸດ ເພື່ອຈະໄດ້ໜອງສະລ້ຽງປາ. ອັນນີ້ຄືຄວາມດຸໝັ່ນຂອງລາວເດ້. ອັນນີ້ຜັກ ອັນນີ້ບັດງໍນີ້ ຜັກຫອມເປ ຜັກຫອມໜາມນີ້ເຕັມ. ອັນນີ້ຄືດອກແຄມຊິຂາຍ ມາແລ້ວໂມກະໂລນະເຈິງປານໃດກະ? ເອົາເທື່ອຫັ້ນ 50,000 ປະລະລຽວ ປະລະລຽວ. ອໍ ປະລະຢວນຈະ 80,000. ອໍ ໂອ້ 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 ແຄມທີ່ເຂົາເຈົ້າຂາຍກັນຢູ່ພີ້ນີ້ ເງິນດົງນີ້ 20,000 ດົງ ຖ້າວ່າເປັນເງິນກີບນີ້ 15,000 ກີບ. ພຸ້ນ ຄວາມຂະຫຍັນ ຄວາມດຸໝັ່ນ ຄວາມພະຍາຍາມຂອງລາວ. ເອົາ ເບິ່ງໜອງປາລາວ ມີກ້ອນກີ້ຫີນຄັກເນາະ ເຮືອນເຈົ້າເນາະ. ປະລະດົງແຍ່ລຳໄນເນາະ ໃນ ອໍ ໂຕນີ້ຈະເປັນເຮືອນລາວນີ້ ເຮືອນລາວຢູ່ເບື້ອງນີ້. ອັນນັ້ນລາວເຂົ້າບໍ່? ລາວເຂົ້າ ໂອເຄ ຊູສະລໍ ສະລໍສະໄດ ສະລໍສະໄດ ເຂົ້າໄຫ້ ເອົາໄວ້ຢູ່ຫັ້ນເນາະ. ອໍ ກະເອັນເນາະ ສະບາຍ ມັນບໍ່ເຄືໄຟເນາະ ລະເບີດເຈຍອຸ້ຍເຮີ້ມ ປອດໄພ. ຖ້າວ່າເຄືໄຟ ໄຟໄໝ້ນີ້ ຈຳຜີ. ເສຍແບ້ ເສຍງົວ ເສຍຄວາຍ. ຄັກເນາະ ເຮືອນເຈົ້າເນາະ ມີພູສ່ວນໂຕອີກເນາະ. ນີ້ຂອງທຳມະຊາດແຕ່ງນະ ເບິ່ງ ຂ້ອຍຊິພາທຸກຄົນໄປເບິ່ງ. ຂໍງ່ອຍກ້ອນກີ້ຫີນກ່ອນເດີ. ຊື້ບໍ່ໄດ້ຂາຍເນາະ ຖ້າວ່າເອົາເມືອຢູ່ ເອົາເມືອໄດ້ ຂ້ອຍຈະເອົາເມືອໄວ້ຢູ່ເຮືອນຂ້ອຍນີ້. ນີ້ຄັກອີ່ຫຼີ. ລາວມີພູສ່ວນໂຕ ມີພູສ່ວນໂຕແບບທຳມະຊາດເລີຍ ຈຸດຊົມວິວ ອີແລນມາກຂອງບ້ານລະແຕບ. ໂອ້ ສາຍລົມຍັງແຮງໜ້ອຍໜຶ່ງພີ່ນ້ອງເອີຍ. ປາທິໂທ ຂຸດເອງເລີຍເນາະ. ອັນນີ້ນີ້ບໍລິເວນທີ່ລາວຊິປ່ອຍນ້ຳເຮົາເທື່ອໜ້ອຍນີ້ ລາວຊິລ້ຽງປາດຸກພັນ ລ້ຽງປາກິນຫຍ້າ ປາໄປເລີຍ ຊາປະປິລາວຈະລ້ຽງ. ຢູ່ລຸ່ມຈະມີກ້ອນຫີນເດ້ນີ້ ກໍເປັນທີ່ບ່ອນຊົນຫາກິນຂອງປາເລີຍ. ພຸ້ນ ນ້ຳລາວຊິຕໍ່ລົງມາພຸ້ນໃດ ໄຫຼຈະລ່ອນຈະລ່ອນຢູ່. ນ້ຳທີ່ລາວເອົາລົງມານີ້ ພຸ້ນ ລົງມາແຕ່ພູພຸ້ນພີ່ນ້ອງເອີຍ ຕໍ່ລົງມາ. ດຽວລາວກໍປ່ອຍລົງມານີ້ ລາວກໍຊິໄດ້ມີໜອງສະລ້ຽງປາ. ເມື່ອເລີໄມ່ໄດ້ໄປຫາຢູ່ຫາກິນ ລາວກໍມີປາກິນໄດ້. ອັນນີ້ຄືຕົ້ນມະນາວ. ໂອ້ໂຫ ສ່ຳຫຸ່ນເຄື່ອງບິນບາດນີ້. ແຕ່ພູລົງມາຮອດພີ້ 800 ແມັດ. 800 800 ແມັດເນາະ. ຕະກວນ ຕະກວນກະລຳແມັດ. ຕະກວນກະລຳ ແຕ່ກໍມີທັງ ອໍ ໄດ້ເລີຍ ຕະກວນກະລຳ. ໄລຍະໄກຂອງທໍ່ນ້ຳເນາະ. ຊື້ເບິດງົບປະມານເທົ່າໃດ? ຈັ່ງລາວ ພໍດີ 10 ລ້ານ 10 ລ້ານກີບ. ໂອ້ ກະຢ່າມັນໄດ້ນ້ຳເນາະ ໄດ້ນ້ຳໄດ້ໜອງປາ. ໂອເຄຢູ່. ຊື້ເອງບໍ່? ຊື້ເອງ. ຊື້ ອໍ ຈັ່ງຊີ້ໄດ໋ ອາຄານບ້ານເຮືອນລາວນີ້ ຢູ່ໄປແບບນີ້ກ່ອນ. ອັນນີ້ຄືຢູ່ ເຮັດພໍຢູ່ໄດ້ນະ ເຮືອນນີ້ ລາວມີໄດ້ຕ້ອງການຊິໄດ້ເຮືອນງາມ. ຖ້າວ່າຈະໄດ້ເຮືອນງາມກະພໍມີຢູ່ໄດ໋ ຜູ້ປ່າໄມ້ກະຄືຢູ່. ອັນໜຶ່ງມາເຮົາມີທຶນຮອນໄລຍະໜຶ່ງນີ້ ລາວຕັດສິນໃຈໄປຊື້ທໍ່ນີ້ ນີ້ຊື້ມາແຕ່ຫວຽດນີ້ ຕໍ່ມາຢູ່ໃນໄລຍະຄວາມໄກນີ້ 800 ແມັດທຸກຄົນ ຢູ່ໃນງົບປະມານ 10 ລ້ານກີບໄດ໋ ເພື່ອເອົານ້ຳມາ ໜຶ່ງມາກະສະດວກສະບາຍໃນການໃຊ້ຊີວິດປະຈຳວັນ ລ້າງຖ້ວຍລ້າງບ່ວງອາບນ້ຳ ໄດ້ໃຊ້ສະບາຍ ເປັນທຶນສ່ວນໂຕຂອງລາວເອງນະ. ນອກຈາກຫັ້ນແລ້ວມັນຍັງເຫຼືອເນາະ ເພື່ອມີເຮືອນນ້ຳນີ້ໄຫຼໄປລ້າໆ ລາວກະໄຫຼ ລາວຊິປ່ອຍຢູ່ນີ້ນະ ລາວຊິເຮັດບ່ອນລະບາຍ ແລ້ວກະປານຄັນ. ອາບນ້ຳແລ້ວກໍເລີ່ມໄຫຼລົງໜອງຊາເລີຍວ່າຊັ້ນຊະ. ມີເຮີນ້ຳນີ້ເສໄປລະລາ ລາວຂຸດໜອງສຳຮອງໄວ້ແລ້ວ ລາວຊິມີແຜນລ້ຽງປາໄດ໋. ອັນນີ້ຄືແຜນການດຳລົງຊີວິດ ແຜນພັດທະນາຄອບຄົວຂອງລາວ ພໍຢູ່ພໍກິນ ເຖິງມີລ່ຳມີລວຍ ເຮືອນກະມີແມ່ນເຮືອນງາມ ມີແມ່ນເຮືອນຫຼູເຮືອນຫຼາ ເຮືອນແບບປະຖົມ ເຮືອນແບບບູຮານເຮົານີ້ແຫຼະ ຢູ່ໄປກ່ອນ ຢູ່ຊ່ຳນີ້ກ່ອນ ຄະແນນພື້ນຖານໂຄງລ່າງວິຖີຊີວິດເຮົາ ພໍຢູ່ພໍກິນ ພໍເຮັດໄຮ່ ແຕ່ລະປີມາ ຫັນໜ້າກໍສູ່ພູຜາປ່າດົງພຸ້ນແຫຼະ ຖາງປ່າເຮັດໄຮ່ ແຕ່ລະປີໄດ້ຈັກກະສອບເຂົ້າ ຕະສະໄດ ເຢິງເນາະ ເບິດໝູ່ກະລຳມີ 60 ເປົາ ເຮັດໄຮ່ນະ ອອງເດ້ເນາະ ກີ້ເອີຍເນາະ ໂອ້ ບັດ ຮະ ໂອ້ ຂັບລົດບໍ່ເປັນ ອອງເອົາ ຂໍຢືນຢູ່ຈຸດມຸມສູງມື້ນີ້ ຢືນຢູ່ກ້ອນຫີນເທີນເລີຍນີ້ ໂອ້ໂຫ ມັນຄືຈຸດທີ່ສຸດຍອດເລີຍລະບ້ານນີ້ ຜູ້ ອັນນັ້ນກໍເປັນພູສ່ວນໂຕເດ້ ພູຫີນ ທາງໄຮ່ໄດ໋ ທາງຢູ່ພຸ້ນເນາະ ພຸ້ນຄືທາງ ອໍ ທາງເອົາໄປບ້ານປົງດິນໝໍ້ພຸ້ນ ໂອ້ ເສັ້ນທາງໂຕນີ້ຈະນຳໄປເລື້ອຍ ຈະຮອດເອາະເຊີເຂດວັງໄຮນາໂທນ ອອກໄປເຊີຈຸດສຸມລາດຫໍໄດ໋ ລາວໄປເຮັດໄຮ່ຢູ່ພຸ້ນລາວວ່າ ມາແຖວນີ້ນີ້ ບ້ານໃນນີ້ຖືວ່າສຸດຍອດແຫຼະ ຄວາມງາມທາງດ້ານທຳມະຊາດ ແລະກະວິຖີຊີວິດດັ້ງເດີມ ມີບ່ອນຕິພີ່ນ້ອງເອີຍ ການດຳລົງຊີວິດກໍຄືລາວເວົ້າສູ່ຟັງແຫຼະ ເຮັດໄຮ່ປູກເຂົ້າ ຜົນຮັບກໍຄືຕ່ຳສຸດກໍ 60 ກະສອບ 60 ກະສອບເຂົ້ານີ້ກະສອບໃຫຍ່ໄດ໋ ແຕ່ລະປີນີ້ຫຼັງຈາກຮູດເຂົ້າໄຮ່ແລ້ວ ເຂົາເຈົ້າຕ້ອງໄດ້ອອງເສື້ອບ່າຍ່າງມາ ໄລຍະທາງກໍປະມານ 5-6 ຫຼັກ ແຕ່ລະມື້ ແຕ່ລະມື້ຕ້ອງໄດ້ເຮັດແບບນັ້ນຕະຫຼອດ. ເມຍໄປທາງໃດ ເມຍອາຍະ? ເມຍໄປເຕີ ໄປເອົາແຄມ ໂອ້ ເມຍບໍ່ໄດ້ເຮັດຊອຍ ເມຍໄປເອົາແຄມເນາະ ໄປເຕີ ເຈົ້າລະເຮັດວຽກທ່າຢູ່ເຮືອນ ເຮັດວຽກໜັກເນາະ ເຂົາລະເຮັດວຽກເບົາຫາເງິນ. ເຂົາເອີ້ນພໍ່ຫຍັງເຈົ້າ? ນະເດາະ ຜົວເດາະ ວຽນ ພໍ່ວຽນ ອໍ ພໍ່ວຽນ. ໂອ້ ການຕັດສິນໃຈຂອງລາວຖືວ່າສົມຄວນ ເປັນການຕັດສິນໃຈທີ່ໝັ້ນຄົງ. ໂຢຈະເບິ່ງກ່ອນເຈົ້າ ມານະໂຢຈົບໂຢ. ອໍ ຊື່ເຈົ້າເລີຍວຽນຫັ້ນ. ຊື່ວຽນ. ອໍ ລຸງວຽນເນາະ. ຄັກ ວິທີແຜນການຂອງເຈົ້ານີ້ລະອຽດ. ບາລະໃຫ້ຊ່ວຍເຍາະເຈົ້າ. ອໍ ຢູ່ກັບ ເບິ່ງກ່ອນເຈົ້າ ບໍ່ມີລູກ. ຢູ່ກັບເມຍ. ສອງຜົວເມຍພາກັນສ້າງເນາະ. ເຖົ້າເດ້ ບໍ່ໜ້າກະເຈມ. ອໍ ບັດເຖົ້າແລ້ວກໍບໍ່ໄດ້ມີຜູ້ລ້ຽງເນາະ. ອ້າຍເອີນ້ອງ ຕຶງແຊມອ້າຍ ບັກກະເຖົ້າເຕະຕະນະ ຕະເບີນ ຕະເບີນແຊມອ້າຍ. ບໍ່ມີຍາດຕິພີ່ນ້ອງ. ຢູ່ກັນສອງຜົວເມຍ. ເອົາ ພໍ່ກໍຕາຍແລ້ວ. ໂອ້ ເມຍກໍຍັງຈຸກີ. ພໍ່ເຖົ້າແມ່ເຖົ້າ ເຖົ້າແມ່ຍັງ. ອໍ ຍັງແຕ່ແມ່ ພໍ່ເສຍແລ້ວ. ມາສູດໝົດ. ອໍ ຢູ່ບ້ານໃດແມ່ເຈົ້າ? ເຮີ້ຍ ຢູ່ບ້ານທີ່ ອໍ ຢູ່ລຸ່ມພຸ້ນ. ເອົາ ສູດໝົດ ແຕ່ກູເຈມໄປປີກຕອບກູຕາໂດນ. ອໍ ລ້ຽງແມ່ ຍັງລ້ຽງແມ່ຢູ່. ດີ ດີ ດີ. ເຫັນບໍ່ ລາວແຜນການຂ້ອຍຍອມຮັບ ເສຍແຕ່ຢ່າງດຽວເນາະ ເຮົາບໍ່ມີທຶນທີ່ວ່າເຮັດຫ້ອງນ້ຳໄດ້ເນາະ ແຖວນີ້ເນາະ. ຖ້າວ່າມີຫ້ອງນ້ຳນີ້ໂອເຄເລີຍ. ເປາະແກະບໍ່ຮູ້ເອີຍເນາະ. ບໍ່ຮູ້ເອີຍ. ພຸ້ນໄດ໋ບ່ອນຖ່າຍຂອງເຂົາ ຫ້ອງນ້ຳ ຫ້ອງນ້ຳສາທາລະນະຢູ່ພຸ້ນລະ ແລ່ນເຂົ້າປ່າພຸ້ນແຫຼະ. ຖ້າວ່າເຮົາໄປປ່ານີ້ກໍຢາກຂຸດຖົມນີ້ບໍ່ໄດ້ເດ້ ຢ້ານລະເບີດ. ຂຸດກໍບໍ່ໄດ້. ປາໂທ້ ສະຫຼອງ ສະຫຼອງລືໜ້ອຍ ສະຫຼອງຄົວລື. ນີ້ເດ້ ຂໍໄກ່ລາວ ຢັດເດີບໍ່? ຢັດເດີ ຢັດເດີນີ້ຄືຕັກນ້ຳ. ອໍ ໃສ່ກະຕຸກນ້ອຍໆເລີຍຕັກເນາະ. ອໍ ບໍ່ໄດ້ເອົາກະຕຸກໃຫຍ່ ກະຕຸກນ້ອຍເລີຍ. ຢູ່ຕ້ານເປັນສະໜໍເນາະ. ຍັງບໍ່ທັນຖາງໃຫ້. ບ້ານສວນເນາະ. ບ້ານສວນ. ໂອ້ ຄັກ ໄຫຼຕະຫຼອດ 24 ຊົ່ວໂມງ ນ້ຳລິນ. ອັນນີ້ຄືຄັກໄດ໋ ອັນນີ້ຄືເລົ້າເຂົ້າເຂົາ. ແຕ່ວ່າຖ້າເປັນຊົນເຜົ່າໂຕຍນີ້ ເຂົາເຈົ້າຈະເຮັດຫ່າງໄກຈາກບ້ານນີ້ກໍປະມານ 500 ແມັດຕ່ຳສຸດນະ. ເຂົາຢ້ານຂີ້ແບ້ ຂີ້ເປັດ ຂີ້ໄກ່. ຄັນແມ່ນເຜົ່າໂຕຍນີ້ ຂີ້ແບ້ຢູ່ຕາລາງເລົ້ານີ້ບໍ່ໄດ້ເດ້ ເຂົາຕ້ອງໄດ້ອະນາໄມອອກໝົດເລີຍ. ແລ້ວກະແປກອີກກໍຄືລູກໃພ້ນີ້ຕັກເອົາເຂົ້າຢູ່ເລົ້າບໍ່ໄດ້ຂອງເຂົາ. ສະເພາະເຜົ່າຕີເຮົານີ້ສະບາຍ. ເຈົ້າກໍລົບລ້າງໄປຫຼາຍເຕີບແລ້ວ. ອັນນີ້ກໍເປັນອີກພູໜຶ່ງທີ່ຂ້ອຍຂຶ້ນມາຢືນຢູ່ໃນຈຸດມຸມສູງນະ. ນີ້ ເບົາໃຈກໍຂຶ້ນມານຳ ຢາກເບິ່ງຄວາມງາມວ່າຊັ້ນ. ມື້ກີ້ນີ້ຂ້ອຍຂຶ້ນໂຕນັ້ນພຸ້ນ ຕອນອ້າຍ ຢູ່ບ່ອນອ້າຍເພິ່ນຂຸດປຶກໆ ຢູ່ບ່ອນເພິ່ນຂຸດອັນໜອງສະລ້ຽງປາພຸ້ນ. ນ້ອງໆ ລູກໆ ຫຼານໆ ເຮົາມາຖືຜັກຖືເຫຼືອມາລ້າງ. ຈຸດນີ້ເປັນຈຸດອີແລນມາກເລີຍ. ໂອ້ໂຫ ວິວທຳມະຊາດໝູ່ບ້ານລະແຕບນີ້ ເປັນບ້ານໜຶ່ງທີ່ວ່າເປັນໝູ່ບ້ານຊົນນະບົດ ຫ່າງໄກສອກຫຼີກທີ່ສຸດເລີຍຂອງເມືອງເຊໂປນເຮົານະ. ແຕ່ວ່າວິຖີຊີວິດນີ້ແບບດັ້ງເດີມ ເຂົາເຈົ້າມີເຮືອນແປ້ນຫຼາຍຫຼັງໄດ໋ ແຕ່ວ່າເຮືອນແອ້ມຝາກະຕາດ ຝາໄມ້ພຸກໄມ້ຟາງນີ້ກໍຍັງມີຫຼາຍ ກໍປະມານຢູ່ 30% ນະ 70% ເປັນເຮືອນແປ້ນແລ້ວ ບ້ານລະແຕບ ມຸງສັງກະສີຫຼາຍຫຼັງນະ. ແຕ່ວ່າມຸງຫຍ້ານີ້ກໍຄືວ່າລະ ຍັງປະມານ 30% ນະ. ອາຊີບຫຼັກຂອງເຂົາຄືເຮັດໄຮ່ນີ້ແຫຼະ. ເຂົາຢູ່ແບບນີ້ເດ້ ຄືອ້າຍເພິ່ນນີ້ກໍຄືຂ້ອຍເວົ້າຫັ້ນແຫຼະ ຕັດສິນໃຈເອົາເງິນ 10 ລ້ານໄປຊື້ທໍ່ມາ ຕໍ່ນ້ຳມາຊື້ໜອງສະລ້ຽງປາ. ເຮືອນນີ້ກໍຢູ່ຊ່ຳນີ້ກ່ອນ ເພາະວ່າເຂົາເຈົ້ານີ້ຢູ່ແບບນີ້ແຫຼະ ມີຕ້ອງເຮີມີລື່ນຄົນອື່ນວ່າຊັ້ນຊະ ຢູ່ກິນແບບທຳມະດາ ເຮີມັນສະໝ່ຳສະເໝີກັນປະມານນັ້ນ. ນີ້ ຢູ່ນີ້ເຂົາເຈົ້າປູກຜັກກັນນີ້ ເຫັນບໍ່? ອ້ອມແອ້ມແຖວນີ້ປູກຜັກ. ມາແລ້ວ ຂ້ອຍຄິດວ່າຂ້ອຍຊິມາອີກຮອບທີສອງ ຫຼັງຈາກໃຫ້ມັນແດດໆກ່ອນ ຂ້ອຍຊິມາເອົາເຕັນມານອນຢູ່ນີ້ ກາງເຕັນນອນ ເຮັດກິດຈະກຳຈິບກາແຟຍາມເຊົ້າທຸກຄົນ. ມານອນຟັງສຽງຕຳເຂົ້າຂອງຊາວບ້ານໃນຍາມເຊົ້າໆ ແຕ່ 4 ໂມງ 5 ໂມງ ເຮົາຈະໄດ້ຍິນລະສຽງຕຳເຂົ້າຕຶມຕຳ ຕຶມຕຳ ຕຶມຕຳ. ຢູ່ນີ້ຈະມີໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫຼັງຄາເຮືອນນະ ຢູ່ຂອບເຂດເບື້ອງນີ້ ຕະຄາໜອງສະເພິ່ນທີ່ຂຸດມານີ້ ຫົກຫຼັງຄາໄດ໋. ແລ້ວເຮົາຫຍັບເຮົາໄປເນີຫ້າມຫ້ອງຕົງນັ້ນໄປ ກໍຈະເປັນໝູ່ບ້ານທີ່ໃຫຍ່ນະ ເປັນຄຸ້ມໃຫຍ່ລະ. ອັນນີ້ເຂົາເຈົ້າກໍຫາອອກມາຢູ່ປະມານ 3-4 ປີລະຢູ່ນີ້. ຄັກນາພໍ່ແມ່ພີ່ນ້ອງເອີຍ ມາຢູ່ບ່ອນທີ່ສູງໆ ແບບດຽວກັບເຮົາຂຶ້ນເຄື່ອງບິນ ຄືຂຶ້ນຍົນ. ແຖວນີ້ເຂົາເຈົ້າມັກນິຍົມປູກນະ ກໍຄືຕົ້ນໄມ້ດູ່ລາຍທຸກຄົນ. ໃນເມື່ອກ່ອນຕົ້ນໄມ້ດູ່ລາຍພີ້ແຫຼະ ໜ້າຜາແຖວນີ້ແຫຼະ ມັນຫຼາຍນະ ເຂົາເຈົ້າກໍເອົາມາ ເອົາແກ່ນມາປູກໄວ້ແຖວໜ້າບ້ານນະ ເພື່ອມັນເປັນໄມ້ເຮືອຮົ່ມທຸກຄົນເດ້. ອາຊີບຫຼັກຂອງເຂົາແຖວນີ້ກໍຄືເຮັດໄຮ່ປູກເຂົ້າໄດ໋. ເຂົາເຈົ້າໄດ້ເຂົ້າຫຼາຍ ສ່ວນຫຼາຍນີ້ເພິ່ນເລີ່ມມີອັນປະຊາກອນຫຼາຍ ມີຈຳນວນສະມາຊິກຫຼາຍຢູ່ໃນຄອບຄົວ 100 ກະສອບທຸກຄົນ 100 ປາຍ 110 120 ກະສອບນະ ຖືວ່າກວ່າຊຸມເຮົາເຮັດນາໄດ໋. ຊຸມຂ້ອຍເຮັດນານີ້ກໍປະມານ 40 ກະສອບ 50 ກະສອບຕໍ່ປີ ເຮັດນາປີ ເຂົາເຈົ້າ 100 ປາຍກະສອບ. ແຕ່ວ່າສິ່ງທີ່ເຂົາເຈົ້າອົດທົນນັ້ນຄືເຂົາເຈົ້າອອງເອົາ ເພາະວ່າເຂົາເຈົ້າເຮັດຢູ່ເນື້ອທີ່ເປັນພູສູງ ແລະ ລົດຈັກນີ້ກໍບໍ່ສາມາດທີ່ຈະຂັບຂຶ້ນໄປແກ່ລົງມາໄດ້. ເຂົາເຈົ້າຕ້ອງໄດ້ອອງໃນແຕ່ລະມື້ ແຕ່ລະມື້ ແຕ່ເຂົາເຈົ້າກໍອອງຊ່ອຍກັນນະ ປຸກຕູບປຸກເຖງໄວ້ຢູ່ເທິງພູພຸ້ນລະ. ເວລາຟ້າລົມຝົນຕົກເອົາໄວ້ຢູ່ຫັ້ນ ເຂົາເຈົ້າຈະອອງລົງມາມື້ລະກະສອບ ມື້ລະກະສອບຕໍ່ຄົນ. ອັນນີ້ກະຄືການສູ້ຊີວິດທີ່ມີມາຕັ້ງແຕ່ດັ້ງເດີມແລ້ວລະ. ໄຟຟ້ານີ້ມີຮູ້ວ່າປີເລີ່ມຊິມາຮອດນະ ຄືຊິຍັງອີກຫຼາຍປີ. ແລ້ວກະນອກຈາກຫັ້ນກະຄຶດຫາສັນຍານອິນເຕີເນັດໄດ້ ກະມີຮູ້ວ່າປີເລີ່ມມັນຈະມາຮອດ ແຜນຄາດຄະເນບໍ່ໄດ້ທຸກຄົນ. ເຂົາເຈົ້າກໍຢູ່ກັນແບບນີ້ແຫຼະນະ ຮອດລະດູການຂາຍແຄມ ເຂົາເຈົ້າກໍເອົາແຄມມາຂາຍ ເສາະຫາເຄື່ອງປ່າຂອງດົງ ຫາດອກເຜິ້ງມາຂາຍແຖວນີ້ນະ ຂາຍ ພໍ່ຄ້າຊື້ຂາຍແຖວນີ້ສ່ວນຫຼາຍກໍເປັນຊາວຫວຽດນາມນະ ເອົາມາຊື້ຂາຍແຖວນີ້ ຊື້ແບ້ ຊື້ງົວ ຊື້ຄວາຍ ຊື້ເມືອບ້ານເຂົາເຈົ້າພຸ້ນລະນະ ຊື້ຂາຍເປັນອັດຕາເງິນດົງ. ຢູ່ບ້ານນີ້ເຂົາເຈົ້າກໍລື່ນກັນນະ ນີ້ຄືຢູ່ແຖວບ້ານປະຢູ່ ແຖວບ້ານລະປຳນະ ແຖວນັ້ນນະ 10,000 ກີບ ກະແລະໄດ້ 10,000 ດົງຄືກັນ. ແຖວນີ້ນີ້ 20,000 ດົງ ລະເງິນກີບເຮົາກະ 15,000 ເດ ມັນກະລື່ນກັນຢູ່ 5,000 ກີບ. ອັນນີ້ຄືຫຼັກອັດຕາແລກປ່ຽນຢູ່ພີ້ໄດ໋ ແຕ່ລະບ້ານມີຄືກັນເດີທຸກຄົນເດີ. ເອົາ ສຳລັບວິດີໂອນີ້ມັນກະຍາວແລ້ວທຸກຄົນເດີ ບ່າວຊິງຫອມຂໍປິດຄລິບ ໂຈະວິດີໂອຢູ່ນີ້ລະ ຢູ່ທີ່ກ້ອນຫີນທີ່ເຮົານັ່ງພັກຜ່ອນກັບເບົາໃຈກ່ອນ ແລ້ວເຮົາຈຶ່ງພາທຸກຄົນ EP ຕໍ່ໄປ ຈຶ່ງພາທຸກຄົນເຮົາໄປທ່ຽວຊົມເບິ່ງໝູ່ບ້ານທາງເໜືອນະ. ເອົາ ພົບກັນໃນ EP ຕໍ່ໄປເດີ.